ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວ. ກະຊວງປ້ອງກັນປະເທດ ຈັດການຝຶກແອບສະແດງກຳລັງພາຍໃຕ້ລະຫັດ ຄົມໃນຝັກ 01/2020. ກະຊວງປ້ອງກັນປະເທດ ໄດ້ຈັດການຝຶກແອບສະແດງກຳລັງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບສືບຂ່າວການທະຫານ ວັນທີ 25 ທັນວາ 1954 ຄົບຮອບ 65 ປີ ພາຍໃຕ້ລະຫັດຄົມໃນຝັກ 01/2020 ເພື່ອສ້າງເປັນຂະບວນຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 71 ປີ ໃນວັນທີ 17 ມັງກອນນີ້ ຢູ່ວິທະຍາຄານກົມມະດຳ. ມີທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ບັນດາການນຳພັກ, ລັດ, ນາຍ ແລະ ພົນທະຫານ ມາຈາກກົມກອງຕ່າງໆ ພ້ອມດ້ວຍແຂກຮັບເຊີນເຂົ້າຮ່ວມ. ໃນພິທີ ພັນໂທ ສີເພັງ ສຸລະເດດ ຫົວໜ້າຫ້ອງເສນາທິການ 213 ຫົວໜ້າບັນຊາພາກສະໜາມເຫຼົ່າຮົບສືບຂ່າວ 213 ໃຫ້ຮູ້ວ່າ ການຈັດຕັ້ງພິທີຄັ້ງນີ້ ເພື່ອຮັບປະກັນໃຫ້ກຳລັງກົມກອງເຫຼົ່າຮົບສືບຂ່າວ ໄດ້ຮັບການອົບຮົມຫັດແອບຢ່າງເປັນປົກກະຕິຕໍ່ເນື່ອງ, ປະຕິບັດລະບຽບພາກສະໜາມ, ຊຳນິຊຳນານທາງດ້ານສິລະປະຍຸດ, ຍຸດທະວິທີສືບຂ່າວ, ເຕັກນິກການນຳໃຊ້ອາວຸດລູກປືນ, ອຸປະກອນສືບຂ່າວ ແລະ ອື່ນໆ. ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງເຫຼົ່າຮົບສືບຂ່າວການທະຫານ ວັນທີ 25 ທັນວາ 1954 ຄົບຮອບ 65 ປີ, ເພື່ອເປັນຜົນງານຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 71 ປີ ໃຫ້ມີບັນຍາກາດຟົດຟື້ນມ່ວນຊື່ນ. ພັນໂທ ສີເພັງ ສຸລະເດດ ໃຫ້ຮູ້ຕື່ມວ່າ ໃນໄລຍະຫຼາຍປີຜ່ານມາ, ກຳລັງກົມກອງເຫຼົ່າຮົບສືບຂ່າວກອງທັບປະຊາຊົນລາວ ໄດ້ຈັດຕັ້ງອົບຮົມຫັດແອບກຳລັງເປັນປົກກະຕິຕໍ່ເນື່ອງ ຕາມຄຳສັ່ງຫັດແອບປະຈຳປີຂອງກົມອົບຮົມກົມໃຫຍ່ເສນາທິການກອງທັບ, ໂດຍສຸມໃສ່ອົບຮົມຫັດແອບການທະຫານ, ການບັນຊາສູ້ຮົບ, ສິລະປະຍຸດ, ຍຸດທະວິທີສືບຂ່າວເປັນຫຼັກ ແລະ ເຕັກນິກວິຊາສະເພາະອື່ນໆ. ສຳລັບລາຍການຕ່າງໆທີ່ນຳມາສະແດງໃນງານຄັ້ງນີ້ ປະກອບມີຫຼາຍລາຍການ, ການສະແດງສິລະປະວັນນະຄະດີຂອງໜ່ວຍສິລະປະສືບຂ່າວການທະຫານ, ການສະແດງມວຍສູ້ຮົບການທະຫານ, ໜ່ວຍສືບຂ່າວມືເປົ່າ ແລະ ປະກອບອາວຸດ, ການສືບຂ່າວຂ້າມສິ່ງກີດຂວາງ, ການໂດດຈ້ອງ, ຝຶກແອບກຳລັງພາຍໃນ, ການບຸກຊ່ວຍເຫຼືອຕົວປະກັນຢູ່ຕາມສະຖານທີ່ຕ່າງໆ, ການທຳລາຍຖານທີ່ໝັ້ນຂອງສັດຕູໂດຍການຍິງປືນແທ້ ແລະ ການສະແດງເຮືອບິນຮົບຍັກ 130. ເຊິ່ງລາຍການສະແດງຕ່າງໆ ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງເຫຼົ່າຮົບສືບຂ່າວການທະຫານ, ກໍຄືຄວາມເຂັ້ມແຂງຂອງກອງທັບປະຊາຊົນລາວ ຕະຫຼອດໄລຍະ 71 ປີ ພາຍໃຕ້ການຊີ້ນຳນຳພາອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ໃນຕອນທ້າຍຂອງພິທີ, ທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ໄດ້ໂອ້ລົມ ແລະ ເນັ້ນໜັກໃຫ້ນາຍ ແລະ ພົນທະຫານເຫຼົ່າຮົບສືບຂ່າວ, ກໍຄືນາຍ ແລະ ພົນທະຫານທົ່ວກຳລັງປ້ອງກັນຊາດ, ຈົ່ງສືບຕໍ່ເຮັດໜ້າທີ່ວຽກງານຂອງຕົນຢ່າງຕັ້ງໜ້າ ແລະ ປະຕິບັດລະບຽບວິໄນຢ່າງເຂັ້ມງວດ, ເພື່ອເຮັດໃຫ້ກອງທັບປະຊາຊົນລາວ ກາຍເປັນກອງທັບທີ່ໜັກແໜ້ນເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ກາຍເປັນກຳລັງແຮງສັງລວມຂອງພັກ, ລັດ ແລະ ປະຊາຊົນ, ເຮັດໃຫ້ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ສີວິໄລ ແລະ ຍຸຕິທຳ, ປະກອບສ່ວນເຂົ້າໃນສອງໜ້າທີ່ຍຸດທະສາດ, ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ໂອກາດດຽວກັນນີ້, ນາຍົກລັດຖະມົນຕີພ້ອມດ້ວຍຄະນະ ຍັງໃຫ້ກຽດຈັບມືທັກທາຍນາຍ ແລະ ພົນທະຫານ ພາຍໃນກົມກອງ 213 ເຫຼົ່າຮົບສືບຂ່າວການທະຫານ ເພື່ອໃຫ້ກຳລັງໃຈໃນການປະຕິບັດໜ້າທີ່ຕື່ມອີກ. ຈົບຂ່າວ. ສະບາຍດີ.